ເອົາ ພາພີ່ນ້ອງ FC ມາເບິ່ງບຸນບັ້ງໄຟເນາະ ບ້ານຍາງຄຳວ່າຊັ້ນ ເມືອງໄຊບູລີ ແຂວງສະຫວັນນະເຂດ. ກໍມາເບິ່ງພາບບັນຍາກາດສົດໆເນາະ. ຕອນນີ້ກໍຝົນຕົກເນາະ ໂປຍປາຍ. ນີ້ກໍເປັນນັກແຫ່ເນາະ ນັກແຫ່ບັ້ງໄຟເຮົາເນາະ ການເພິ່ນຊັ້ນຊະ. ກໍຊິແຫ່ຢູ່ປະມານສາມຮອບ ແລ້ວເພິ່ນກໍຊິໄປສະໜາມເນາະ. ເກັບເອົາບັນຍາກາດຫຍໍ້ໆເນາະ ແຕ່ລະບ່ອນເນາະ ແຕ່ລະທີ່ວ່າຊັ້ນຊະ ມາຝາກ FC. ຕອນນີ້ກໍແດດແດ່ເນາະ ຕອນນີ້ພວມແດດເນາະ ຄ້າຍໆໜ້ອຍໜຶ່ງເນາະ ດຽວກໍແດດ ດຽວກໍຝົນ. ຫຼັງຈາກເສັດພິທີເພິ່ນກໍຊິອອກໄປນອກສະໜາມເນາະ ອັນນີ້ກໍໄປທາງນອກສະໜາມເນາະ ຢູ່ທີ່ວັດວ່າຊັ້ນຊະ. ພໍ່ແມ່ພີ່ນ້ອງນີ້ກໍສະໜຸກສະໜານເນາະ ແຕ່ເສຍທີຝົນຕົກເນາະ ແຕ່ວ່າຝົນຕົກເພິ່ນກໍບໍ່ໄດ້ໜີໜ້າເນາະ. ອັນນີ້ເປັນພາລະກິດອີກຢ່າງໜຶ່ງເນາະ ທີ່ເຄີຍທຳວ່າຊັ້ນຊະ ຝົນຕົກກໍຕ້ອງໄດ້ແກ່ງ ນ້ຳແຂງກໍຕ້ອງໄດ້ລຸຍວ່າຊັ້ນຊະ ພໍເຖິງຍາມ ພໍເຖິງຄາວມັນເນາະ. ກໍຫຼິ້ນກັນແບບບໍ່ມີຫຍັງເກີດຂຶ້ນເນາະ ເໝືອນບໍ່ມີຝົນເນາະ ຫຼິ້ນທຳມະດາເລີຍເນາະ ຊຸ່ມຊື່ນວ່າຊັ້ນຊະ ຊຸ່ມເຢັນ. ເບິ່ງສີໜ້າຂອງແມ່ພີ່ນ້ອງເຮົາກໍສະໜຸກສະໜານເນາະ ການໄປລຳທຳເພງເພິ່ນເນາະ. ຍາມມ່ວນລະມ່ວນເນາະ ມື້ນີ້ເປັນມື້ມ່ວນເນາະ ຊື່ນຊະ ມື້ທຳບຸນ. ເສັດພິທີແລ້ວກໍຊິອອກໄປທາງສະໜາມເນາະ ສະໜາມບັ້ງໄຟ. ງານແຕ່ລະງານ ແຕ່ລະບຸນ ແຕ່ລະປະເພນີຂອງແຕ່ລະບ້ານ ຖ້າຂາດຫາງເຄື່ອງ ຫາງເຊຍບັ້ງໄຟ ຫຼືວ່າຂະບວນແຫ່ບັ້ງໄຟນີ້ ຄືຊິບໍ່ເປັນບຸນບັ້ງໄຟພີ່ນ້ອງ. ອັນນີ້ກໍຄືເປັນທີມແຫ່ບັ້ງໄຟ ຫຼືວ່າທີມແຫ່ຂີ້ເຫຼົ້າເນາະ ບ້ານເຮົາ ພາສາບ້ານເຮົາຮ້ອງເນາະ. ຖ້າຂາດຄະນະນີ້ນີ້ ບຸນສິນນີ້ກໍຄືຊິບໍ່ມ່ວນບໍ່ຊື່ນເດ້ພີ່ນ້ອງເນາະ ຕາມແອັດໄປໃນແຕ່ລະໝູ່ບ້ານ. ຖ້າມີຂະບວນນີ້ແຕ່ງຕັ້ງຂຶ້ນມານີ້ ສາມັກຄີກັນນີ້ວ່າ ຮຶບໆໆ ມ່ວນແທ້ມ່ວນວ່າເນາະ. ຖ້າຂາດຂະບວນ ຫຼືວ່າທີມງານການແຫ່ ການເຊິ່ງບັ້ງຟອງບັ້ງໄຟ ຫຼືວ່າການແຫ່ຂີ້ເຫຼົ້າ ກໍຄືຊິງຽບເຫງົາເນາະ. ຖ້າໄປບ້ານໃດ ຖ້າບໍ່ມີນີ້ກໍຄືຊິຍ່າງທາງນີ້ກໍອອກທາງນັ້ນ ກໍຄືຊິບໍ່ມີໃຜຢຸດເນາະ ຄືຊິກາຍເລີຍວ່າຊັ້ນຊະ. ນີ້ກໍເປັນສະໜາມບັ້ງໄຟເພິ່ນເນາະ ສະໜາມບັ້ງໄຟເພິ່ນກໍກວ້າງຢູ່ ແຕ່ວ່າເສຍທີແຕ່ຕົ້ນໄມ້ຫຼາຍເນາະ ມັນກໍເປັນອຶມຄຶມໄປແບບໜຶ່ງເນາະ. ແລ້ວກໍມີຫາງບັ້ງໄຟຈູດແປັບ ແລ້ວກໍຫາງບັ້ງໄຟຈູດທໍ່ເຫຼັກເນາະ. ອັນນີ້ກໍເປັນບັ້ງໄຟທີ່ເພິ່ນຈະຕຽມເນາະ ຕຽມຂຶ້ນຫ້າງ ແຕ່ວ່າເອົາລົງມາທາງບ້ານວ່າຊັ້ນຊະ. ນີ້ກໍຍັງບໍ່ເບິດພີ່ນ້ອງເນາະ ຍັງຫຼາຍຢູ່ເນາະ ທີ່ຍັງບໍ່ໄດ້ມາໂຮມກັນວ່າຊັ້ນຊະ. ແອັດກໍຊິເກັບຫຍໍ້ໆຄ່າວໆເນາະ ເພື່ອໃຫ້ພໍ່ແມ່ພີ່ນ້ອງທີ່ບໍ່ໄດ້ເຄີຍເຫັນບ້ານຍາງຄຳ ວ່າການລະຫຼິ້ນ ຫຼືວ່າປະເພນີເພິ່ນ ຫຼືວ່າການຄວາມສາມັກຄີເພິ່ນເປັນແນວໃດເນາະ. ກໍຊິປະມານນີ້ເນາະ ແອັດເກັບ ເກັບຫຍໍ້ໆມາໃຫ້ເບິ່ງເນາະ. ຖ້າໃຜຍັງບໍ່ໄດ້ເຄີຍເຫັນກໍປີໜ້າຟ້າໃໝ່ ຫຼືວ່າມີໂອກາດກໍໄປຢ້ຽມໄປຊົມໄປເບິ່ງໄດ້ເນາະ ການລະເລັດຂອງເພິ່ນ. ຖ້າແອດມີໂອກາດແອດກໍຊິໄປອີກເນາະ ກໍມ່ວນຫຼາຍເນາະ ບັ້ງໄຟບ້ານຍາງຄຳ. ແຕ່ເສຍທີ ຫຼືວ່າພາບມື້ນີ້ກໍບໍ່ຢາກງາມ ແລ້ວກໍຝົນກໍຕົກເນາະ ການໄປມາເຮົາກໍບໍ່ຄ່ອຍແບບວ່າສະດວກປານໃດວ່າຊັ້ນຊະ. ຄລິບນີ້ກະຊິເອົາຄ່າວໆມາໃຫ້ເບິ່ງເນາະພີ່ນ້ອງເນາະ. ກະຢ່າລືມເນາະ ຝາກກົດຕິດຕາມ ກົດໄລເນາະ ກົດແຊ ເພື່ອໃຫ້ຄົນອື່ນເນາະ ທີ່ບໍ່ເຄີຍມາແບບບ້ານຍາງຄຳເນາະ ໄດ້ເຫັນການລະເລັດ ຫຼືວ່າປະເພນີ. ເຊື່ອວ່າວິດີໂອນີ້ກໍຊິມີປະໂຫຍດເນາະ ໃຫ້ແກ່ຜູ້ທີ່ບໍ່ໄດ້ເຄີຍເຫັນ ທີ່ຢາກໄປແບບປີໜ້າມາເນາະ ຫຼືວ່າມີໂອກາດເນາະ ຢາກມາຢາມມາຫຍັງ ກໍເບິ່ງຄລິບນີ້ກໍຊິເຂົ້າໃຈ.